ສະບາຍດີຕອນສວຍເດີທຸກຄົນ ສະບາຍດີຕອນສວຍຈາກປະເທດອີຕາລີ ເມືອງມິລາໂນ. ມີກົບກະຊິໄປເລາະນະທຸກຄົນ ແຕ່ວ່າກິນເຂົ້າເຊົ້າກ່ອນ ຕົ້ມໝີ່ຢຳໆກັບໄຂ່ເນາະ ກິນໃຫ້ມັນຢູ່ທ້ອງກ່ອນຈຶ່ງອອກໄປ. ນີ້ໂຢເກີດກົບກໍຍັງຢູ່ທຸກຄົນ ໄຂ່ກໍຍັງຢູ່ຄົບບໍ່? ເອີ ຢູ່ຄົບ. ຄິດວ່າມີແຕ່ສີ່ໜ່ວຍ ຫົກໜ່ວຍເນາະ. ຕົ້ມຍຳກຸ້ງມື້ນີ້ແຊບ. ເອີ ແຊບເນາະທຸກຄົນ. ໂອ້ ເຈັບຄໍມາສົດຮ້ອນໆໃສ່ ສຸດຍອດທຸກຄົນ. ກິນແອັບເປິ້ນຕໍ່ທຸກຄົນ. ໂຢເກີດແອັບເປິ້ນ. ກິນເຂົ້າກິນຢາແລ້ວ ແລ້ວກະ ບັດນີ້ຊິພາທຸກຄົນໄປຈຸດເຊັກອິນຢູ່ມິລານທຸກຄົນ. ຜູ້ໃດມາມິລານນີ້ກໍຕ້ອງໄປຈຸດນີ້ເນາະ. ສະຖານທີ່ກໍຄືມະຫາວິຫານດູອູໂມແຫ່ງມິລານ ຫຼືວ່າໂບດໃຫຍ່ໃຈກາງເມືອງທຸກຄົນ. ໄປເບິ່ງໂບດເນາະ. ໂບດໂຕນີ້ນີ້ຄືວ່າເກົ່າແກ່ໄດ໋ນີ້ ໃຊ້ເວລາກໍ່ສ້າງໂບດນີ້ເນາະ ປະມານ 500 ກວ່າປີທຸກຄົນ. ໂອ້ ໄປ ເຮົາໄປເບິ່ງເນາະ ດຽວພາທຸກຄົນໄປເບິ່ງກັນ. ຍ່າງໄປທຸກຄົນ ປະມານ 26 ນາທີເນາະ. ຕຶກເຂົາເຈົ້າມັນຈະງາມ ລວດລາຍຕ່າງໆນະ ເຂົາເຈົ້າເຮັດແບບເກັບດີເທວຄັກນະ. ເບິ່ງເພິ່ນ ເຫັນບໍ່? ໂອ້ຍ ແລ້ວກະດີກໍຄືແບບຂ້າມທາງໄປແລ້ວລົດຈັກລົດໃຫຍ່ມາ ເຂົາເຈົ້າກໍຈອດໃຫ້ແລ້ວ. ຂາຍດອກໄມ້. ເຫັນບໍ່ທຸກຄົນ ລົດໄຟແບບເຂົາເຈົ້າ ລົດໄຟເກົ່າອີກແລ້ວນະ. ເດ້ ເຮົາຫຼຽວໄປເຫັນແລ້ວເດ້ທຸກຄົນ. ນີ້ໂບດທີ່ໃຫຍ່ທີ່ສຸດໃນມິລານ. ໂອ້ ງາມ. ລົດຈັກກະຈອດຈັ່ງຊີ້ເລີຍເນາະ ນະ. ມັນຈະລົດເທ່ໆເວີຍ. ຕົ້ນໄມ້ນີ້ງາມເນາະ ສີບົວ. ດຽວມາເຫັນແລ້ວທຸກຄົນ ໂບດໂຄດສູງເລີຍ ສູງແທ້ສູງວ່າເລີຍເດ້ນີ້. ເດ້ທຸກຄົນ ຮອດແລ້ວ. ອັນນີ້ກໍຄືພາສາໄທເອີ້ນວ່າມະຫາວິຫານດູໂອໂມແຫ່ງມິລານເນາະທຸກຄົນ ຫຼືວ່າມະຫາວິຫານມິລານ. ນີ້ ໂອ້ ງາມຂະໜາດ. ໂຄດງາມເລີຍທຸກຄົນ ຕົວຈິງນະ. ເຢ້ ມາຮອດແລ້ວ. ອັນນີ້ກໍເປັນຈຸດເຊັກອິນຢູ່ອີຕາລີເນາະ ຢູ່ເມືອງມິລານທຸກຄົນ ມິລາໂນ. ໂອ້ ໄດ້ມາແລ້ວເວີຍ ດີໃຈເນາະ. ມັນມີຄ່າເຂົ້າທຸກຄົນ ຄັນເຂົ້າໄປໃນຫັ້ນເສຍປະມານ 10 ຢູໂຣ 8 ຫາ 10 ຢູໂຣເນາະ. ແຕ່ກໍບໍ່ໄດ້ເຂົ້າແຫຼະ ກໍມາຖ່າຍຮູບຢູ່ນອກຊະ. ໂອ້ ງາມເດ. ດຽວຊິພາທຸກຄົນຍ່າງອ້ອມກ່ອນ. ເມື່ອກີ້ນີ້ເຫັນທະຫານເນາະ ມີລົດທະຫານ ລົດສູ້ຮົບເຂົາເຈົ້ານະ ແລ້ວກໍຈັບປືນແບກຢູ່. ກໍບໍ່ກ້າຖ່າຍເມື່ອກີ້ນີ້ຕອນເຂົ້າມາ. ບໍ່ ອັນນີ້ວິຫານທີ່ວ່າສ້າງກວ່າ 500 ກວ່າປີ. ໂອ້ ຕິໂທ ພິລຶກເນາະທຸກຄົນ. ມາ ງາມອີ່ຫຼີໃດ໋. ກົບຕ້ອງເກັບດີເທວ ເອົາອິນເສີດໃຫ້ທຸກຄົນເບິ່ງເດີ. ງາມອີ່ຫຼີ. ອໍ ຕິໂທ ລົດຂີ່ເຂົ້າມາໄດ້ຫວາ? ແລ້ວພື້ນອັນນີ້ນະທຸກຄົນ ບໍ່ ເປັນຂີ້ຫີນຕັ້ງແຕ່ສະໄໝຍຸກນັ້ນພຸ້ນນະ ເບິ່ງນີ້. ຫຶ ເປັນຈັ່ງຊີ້. ຢ່າຟ້າວລຳຄານກັນເດີທຸກຄົນ ກົບຍັງເຈັບຄໍຢູ່ເນາະ. ມາ ງາມໃດ໋ ລາຍລະອຽດແບບ ໂອ້ ໂຄດເປະ. ຢຸດກ່ອນຊະເຮົາ. ງາມໆ. ສູງເດ້. ໂບດເນາະ ເຂົາເຈົ້າກໍຈະສື່ສານເຖິງອັນສາສະໜາເຂົາເຈົ້າແຫຼະທຸກຄົນ. ດຽວກົບຊິອ່ານປະຫວັດສັ້ນໆໃຫ້ທຸກຄົນຟັງເນາະ. ອັນສະຖານທີ່ນີ້ເນາະທຸກຄົນ ມະຫາວິຫານດູໂອໂມແຫ່ງມິລານນີ້ສ້າງຂຶ້ນໃນ ຄ.ສ. 1386 ທຸກຄົນ. ໃຊ້ເວລາການສ້າງຍາວນານກວ່າ 500 ກວ່າປີກວ່າຈະເສັດສົມບູນ. ອໍ ໂຄດໂຫດ. ສະຖາປັດຕະຍະກຳແບບໂກທິກເນາະທຸກຄົນ ທີ່ຍິ່ງໃຫຍ່ທີ່ສຸດແຫ່ງໜຶ່ງໃນໂລກ. ນີ້ໂຄດງາມທຸກຄົນ ທາງໜ້ານະ. ຮອດແລ້ວ. ງາມເນາະ. ກໍຈະມີນົກກັງແກທຸກຄົນ ບິນຢູ່ບັກຫຼາຍນີ້. ງາມເດີທຸກຄົນ ໂຄດງາມ ເຫັນບໍ່? ບໍ່ກ້າໃຫ້ຄົນອື່ນຖ່າຍຮູບໃຫ້ເນາະ ຕັ້ງກ້ອງຖ່າຍເອງທຸກຄົນ. ນີ້ ມັນມີອັນນັ້ນຢູ່ໃນພຸ້ນອີກເດ້ ດຽວພາເຂົ້າໄປໃນພຸ້ນທຸກຄົນ. ມາ ນັກທ່ອງທ່ຽວກໍມາຫຼາຍເດ້. ເບິ່ງ ເຂົ້າໄປໃກ້ໆກ່ອນຊະ ໄປເບິ່ງດີເທວກ່ອນ. ນົກກັງແກນະຫຼາຍໆ ຫຼືວ່ານົກພິລາບເນາະ ພາສາໄທເອີ້ນ ຫຼາຍແຮງເດ້. ໂອ້ ຫີນອ່ອນງາມຂະໜາດທຸກຄົນ. ເຂົ້າມາໃກ້ໆແຮງງາມນະ. ເຫຼັກເດ້ນີ້ນະ ເຫຼັກເດ້ນີ້. ອໍ ຫີນອ່ອນກໍງາມເນາະນະ. ແກະສະຫຼັກທຸກຄົນ ສະອອນເນາະ. ຍຸກນັ້ນນະ ເຂົາເຈົ້າເກັ່ງປານນີ້ພຸ້ນນະ. ແກະສະຫຼັກໝົດເດ້ນີ້ ພຸ້ນມີລາຍລະອຽດນິດໜ້ອຍທາງໃນອີກ. ອັນນີ້ໜ້າຈະແມ່ນຄົນຮູບ. ກ່ຽວກັບສາສະໜາເນາະທຸກຄົນ. ໜ້າຈະພະເຢຊູ. ໂອ້ ງາມແຮງ. ຫີນອ່ອນກໍງາມໆ ພຸ້ນນະ ແກະສະຫຼັກ. ໂອ້ 500 ກວ່າປີ. ເຂົາເຈົ້າສ້າງຈັ່ງໃດເນາະ? ງຶດບໍ່ທຸກຄົນ? ສະໄໝກ່ອນນະ ແລະງາມອີ່ຫຼີນະ ປານເຂົ້າອັນໂຮງຫຼອມເນາະ ແລ້ວເອົາມາປະກອບກັນ ຄືເຂົ້າໂຮງຫຼອມເອົາມາປະກອບກັນເລີຍ. ເບິ່ງ ງາມ. ອໍ ລາຍລະອຽດ ງາມແຮງ ງາມ ງາມ ອະລັງການແຮງທຸກຄົນ. ນະ ປະຕູ ດຽວພາທຸກຄົນເຂົ້າມາໃນໂຕນີ້ທຸກຄົນ. ໂອ້ ງາມໂຕນີ້ກະ ຄືເບິ່ງງາມ. ອໍ ຕິໂທ ງາມແຮງທຸກຄົນ. ພຸ້ນນະ ເທິງໆພຸ້ນນະ. ໂອ້ໂຫ ປາ ວ້າວເລີຍທຸກຄົນນະ. ວ້າວ ງາມ. ໂອ້ ອັນນີ້ມັນເປັນຫ້າງເລີຍຕົວະນີ້ເດ້. ລອງແຊມ ໂຣເລັກ ກູຊີ ຊາແນວ. ໂອ້ ອັນນີ້ໜ້າຈະໃຈກາງເມືອງທຸກຄົນ ກໍຄິດວ່າເດ້ ລຸຍວິຕອງຢູ່ເທິງ. ໂອ້ ມາຮອດແລ້ວທຸກຄົນ ມິລານ ມິລາໂນ ເປັນຫີນອ່ອນ ງາມແທ້ ພື້ນກໍຍັງງາມແຫຼະ. ອັນນີ້ພຣາດາ ແບຣນເນມໝົດເນາະ ດີອໍ. ໂອ້ ງາມທຸກຄົນ ງາມແທ້ ເຫັນໄໝ? ງາມເວີຍ ຢາກຖ່າຍຮູບ. ແບຣນເນມຫຼາຍເລີຍທຸກຄົນ. ແມ່ນຫຍັງ ເຟັນດີ. ມີຫຼາຍໄດ໋ແບຣນທຸກຄົນເດ້. ຊັນໂຕນີ ອັນນີ້ແມ່ນຫຍັງ? ອ່ານຈັ່ງໃດອັນນີ້? ໂອ້ ຫຼາຍ ຫຼາຍ ຫຼາຍ. ແລະ ອີກສະຖານທີ່ໜຶ່ງໃກ້ໆອັນນີ້ນະທຸກຄົນ ກໍຄືມີອັນ ລີໂອນາໂດ ມິວຊຽມ ທຸກຄົນ ຫໍພິພິທະພັນລີໂອນາໂດເດ້ ເປັນຮູບປັ້ນອັນນີ້ຢູ່. ຍ່າງອອກມາຝັ່ງນັ້ນເນາະ ກໍຈະເຈີເລີຍ ໂບດຢູ່ຝັ່ງພຸ້ນເດ້. ຍ່າງອອກມາ ເຂົ້າມາ ກໍຈະເຈີຢູ່ນີ້. ໂອ້ ສະຖານທີ່ທ່ອງທ່ຽວນີ້ໃກ້ໆກັນເລີຍ. ກໍຊິໄອເນາະ. ໂອ້ ມີຮ້ານທົວນຳເນາະ ຂີ່ລົດອັນນີ້. ໄປ ພາທຸກຄົນຍ່າງເລາະອ້ອມເມືອງບາດນີ້. ເອົາ ເຫັນເຂົາເຈົ້າໄປຝັ່ງນີ້ກໍໄປນຳເຂົາເຈົ້າເນາະ. ຍ່າງອອກກຳລັງກາຍທຸກຄົນ. ອັນນີ້ກໍເປັນຫ້າງເດ້ ເຟຣດດີ້. ເສັ້ນທາງເຂົາເຈົ້າເປັນຂີ້ຫີນຈັ່ງຊີ້ນະທຸກຄົນ. ໜ້າຈະຕັ້ງແຕ່ຍຸກກ່ອນພຸ້ນແມະ. ໂອ້ຍ ລົດໄຟມາອີກແລ້ວເດ້ ຈອດໄຟແດງແລ້ວ. ລົດໄຟເກົ່າໆ ທຸກຄົນ. ຕອນນີ້ຊອກຫ້ອງນ້ຳທຸກຄົນ. ຫ້ອງນ້ຳກໍໜ້າຈະ 2 ຢູໂຣເນາະ ເຂົ້າເທື່ອໜຶ່ງ. ວັນນີ້ພິດຊາຕ້ອງລອງກິນເລີຍທຸກຄົນ. ຕ້ອງມາອີຕາລີຕ້ອງລອງກິນພິດຊາກັບພາສຕ້າເນາະ. ຕອນນີ້ກໍ 1 ໂມງເຄິ່ງທຸກຄົນ ສົມພໍຄົນມາຕໍ່ແຖວກິນຫຼາຍ. ນີ້ແມັກໂດນັລ ລອງເບິ່ງແມັກເຂົາເຈົ້າເບິ່ງກ່ອນ. ກິນເບີເກີເນາະທຸກຄົນເນາະ. ນີ້ລາຄາສ່ຳນີ້ເລີຍ 4.65 151 ບາດ ແສນກີບເນາະ. ພາບສວຍຂອງເຮົາສອງອັນ ເບີເກີຊີສກັບແຮມເບີເກີກັບຊີສເບີເກີ. ອັນນີ້ແຮມເບີເກີ ອໍຣິຈິນອລ ມັນເປັນອີ່ຫຍັງ ສົ້ມປີ້ນເຫລອ? ກໍບໍ່ໄດ້ຢາກກິນເຂົ້າເດ້ ແຕ່ວ່າຢາກເຂົ້າຫ້ອງນ້ຳ ເຈັບຍ່ຽວທຸກຄົນ. ຄັນຢູ່ນອກມັນ 2 ຢູໂຣເດ້ ໄດ້ເບີເກີອັນໜຶ່ງລະ. ວິວກິນເບີເກີກໍຈະເຫັນອັນນີ້ເລີຍ ດຽວເຂົ້າໄປເຫັນອັນນີ້ທຸກຄົນ. ກິນອີ່ມແລ້ວທຸກຄົນ ກິນເບີເກີ. ປົກກະຕິບໍ່ໄດ້ຢາກກິນເດ້ ບໍ່ໄດ້ຫິວເຂົ້າເດ້ທຸກຄົນ ແຕ່ວ່າກົບຫັ້ນເບິ່ງຂໍ້ມູນເນາະ ຄັນເຂົ້າຫ້ອງນ້ຳສາທາລະນະຫັ້ນຕ້ອງເສຍ 2 ຢູໂຣ ແລະຄັນຢາກເຂົ້າຟຣີນີ້ແມ່ນອັນໄປຊື້ເບີເກີຢູ່ແມັກໂດນັລ ແລະກໍເອົາໃບບິນນີ້ແຈ້ງເຂົາ ແລ້ວກໍເຂົ້າຫ້ອງນ້ຳໄດ້ທຸກຄົນ ເພາະວ່າໃບບິນມັນຈະມີ QR ແລ້ວກໍຈະມີອັນຍາມນະ ຍາມເຂົາຈະເອົາຕົວນີ້ໃຫ້ ມັນເອົາໃຫ້ ແລ້ວກໍຕືດເຂົ້າໄປຫ້ອງນ້ຳໄດ້. ຕອນນັ້ນຟ້າວກິນເບີເກີ ແລ້ວກໍຂ້ຽວລົງໄປຍ່ຽວທຸກຄົນ ເຈັບຍ່ຽວແຮງເດ້. ຫ້ວຍ ໃຫ້ໄປເສຍ 2 ຢູໂຣຟຣີໆ ແລ້ວບໍ່ໄດ້ກິນເບີເກີ ໄດ້ແຕ່ຍ່ຽວ. ຫ້ວຍ ກົບກໍວ່າ ຫ້ວຍ ຊັ້ນກະແໜງອັນ ໄປຍ່ຽວຢູ່ແມັກເອົາ ກິນແລ້ວກໍເຂົ້າຢູ່ແມັກເອົາ. ຄິດວ່າມັນຊິຍ່າງເຂົ້າໄດ້ເລີຍເນາະ ແຕ່ມັນເບິ່ງສະລິບເດ້ ເບິ່ງອັນໃບບິນເຮົາຊື້ເຄື່ອງ. ເອົາ ໃຊ້ວິທີນີ້ເດີທຸກຄົນ ຜູ້ໃດມາທ່ຽວຢູໂຣບເນາະ ເພາະວ່າກົບກໍຫາກໍຮູ້ຄືກັນກັບທຸກຄົນ ກໍຍັງຄິດຢາກຫົວຢູ່. ໄປ ມານີ້ກັນຍ່າງເລາະ. ບໍ່ກ້າກິນນ້ຳດື່ມໃສ່ຫຼາຍເດ້ ຢ້ານເຈັບຍ່ຽວເດ້. ເບິ່ງວິວ ມັນຈະເປັນລັອກໆ ຈັ່ງຊີ້ເລີຍເນາະ ສີ່ແຍກ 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 ທຸກຄົນ. ມຸມນີ້ນີ້ງາມເນາະທຸກຄົນ ເຫັນທ້ອງຟ້າເລີຍ ແດດອອກຢູ່ພຸ້ນ. ຍ່າງໄປເລື້ອຍໆເນາະ ເລາະເມືອງທຸກຄົນ. ເປັນຫ້ອງເປັນຊອຍຈັ່ງຊີ້ນຳ. Because it wasn't Italian. ນີ້ເປັນສະຖານທີ່ທີສອງເນາະ ທີ່ກົບມາ. ອັນນີ້ເຂົາເຈົ້າເອີ້ນວ່າປາສາດຂອງຕະກຸນ ຟອສຕາ ທຸກຄົນ ສ້າງຂຶ້ນເພື່ອປ້ອງກັນເມືອງ ແລະ ພັດທະນາເປັນສະລາຊະວັງ ແລະ ປັດຈຸບັນເປັນພິພິທະພັນເນາະ. ເວົ້າງ່າຍໆກໍຄືວັງເກົ່າທຸກຄົນ. ອັນນີ້ໃຫຍ່ເດ້ ບໍ່ຮູ້ວ່າເຂົ້າໄປໄດ້ບໍ່. ໜ້າຈະເສຍເງິນ ຫຼືວ່າຟຣີ ລອງຍ່າງເຂົ້າໄປເບິ່ງ. ລາຊະວັງເກົ່າ ໃຫຍ່ເລີຍເນາະ ແຕ່ກໍອະລັງການອີກແບບທຸກຄົນ. ເດ້ ມີປະຕູອັນນີ້ຂົວດຶງຂຶ້ນເນາະ ຕອນຄລາສສິກບຸກເດ້ ດຶງຂຶ້ນ ຟຶບ ໄປ ສູງເດ້ທຸກຄົນ. ແຕ່ຮູ້ສຶກວ່າບໍ່ອະລັງການສ່ຳອັນຢູ່ອິນເດຍ. ອິນເດຍນະໂຄດໂຫດ. ພະລາຊະວັງຢູ່ອິນເດຍນີ້ສູງແຮງ. ອາດຈະເຂົ້າໄປໄດ້ທຸກຄົນ. ປະມານຕຶກສາມຊັ້ນ. ສະໄໝກ່ອນເນາະ ໂຈນຊິມາບຸກກໍດຶງອັນນີ້ຂຶ້ນ ຟຶບ. ງາມເລີຍທຸກຄົນ. ເຂົາເຈົ້າກຳລັງແປງຢູ່ ເຫັນໄໝ? ມີຫໍຄອຍ ງາມໆ. ກໍບໍ່ໄດ້ໃຫຍ່ຫຼາຍເດ້ ຖ້າທຽບກັບຢູ່ອິນເດຍ ອິນເດຍນີ້ ໂອ້ ໃຫຍ່ແຮງທຸກຄົນ. ລອງໄປເບິ່ງຄລິບເກົ່າກັນເດີ ອາກຣາ ຫຼືວ່າທາດມາຮາວ ໃຫຍ່ແຮງອັນນັ້ນ. ແຕ່ງາມເນາະ ສະຖາປັດຕະຍະກຳຂອງເຂົາເຈົ້ານີ້ງາມທຸກຄົນ. ເບິ່ງອັນນີ້ແມ່ນຫຍັງວະ? ໂອ້ ເຂົາເຈົ້າມີຮູບປັ້ນອີ່ຫຍັງຢູ່ພຸ້ນເນາະ. ອັນນີ້ເຂົາເຈົ້າໜ້າຈະຈັດຄອນເສີດຕິ ແມ່ນບໍ່? ໂອ້ຍ ສູງຢູ່ໃດ໋. ໂອ້ ໃຫຍ່ໆ. ໂອ້ ທຸກຄົນ ຕ້ອງມາເນາະ. ອິຕາລີ ໝ່ອງທ່ອງທ່ຽວໃກ້ໆກັນເລີຍ ບໍ່ວ່າຈະເປັນພະລາຊະວັງຕົວນີ້ເນາະ ກັບອັນຕົວກົບໄປກ່ອນໜ້ານະ ໂບດທີ່ໃຫຍ່ທີ່ສຸດຫັ້ນນະ. ດຽວຄັນຊິເຂົ້າໄປໃນພຸ້ນ ຕ້ອງເສຍເງິນທຸກຄົນ. ບັດນີ້ກົບກັບຍ່າງອອກມານອກທຸກຄົນ ອ້ອມອັນນີ້. ງາມໃດ໋. ທາງຫຼັງພະລາຊະວັງກໍຈະເປັນສວນສາທາລະນະທຸກຄົນ. ດຽວກົບພາຍ່າງເລາະເບິ່ງ. ແດດອອກຢູ່ທຸກຄົນ ແຕ່ມັນເຢັນ. ຄົນກະມາຍ່າງເລາະມາແລ່ນຫຼາຍເດ້. ເດ້ ໄດ້ຢຽບດິນອິຕາລີແລ້ວເດ້ທຸກຄົນ. ເພາະບ້ານເຂົາເຈົ້າມັນມີແຕ່ທາງຢາງ ປູນ ຊີເມັນ ອີ່ຫຍັງເດ້. ອັນນີ້ເຮົາໄດ້ຢຽບດິນລະ. ດຽວເຂົ້າຫ້ອງນ້ຳກ່ອນ. ເມື່ອກີ້ເຂົ້າຫ້ອງນ້ຳທຸກຄົນ ຫ້ອງນ້ຳແບບໜັກເລີຍ. ມັນເປັນສະໂຄກເນາະ ແຕ່ມັນໂລ່ງເລີຍສະໂຄກ ມັນບໍ່ແມ່ນອັນກົດລົງ. ໃຊ້ຄຳບໍ່ສຸພາບ ຜູ້ໃດອຶ ຜູ້ໃດຍ່ຽວ ກໍຈະເຫັນຢູ່ຫັ້ນເລີຍ ມັນບໍ່ມີອັນກົດລົງໄປເລີຍ. ເຊຍ ເມື່ອກີ້ກໍເຂົ້າໄປເຈັບຍ່ຽວແຮງ ກໍຕົກໃຈເບິດ. ອັນນີ້ມັນກໍແປກເນາະ ຫ້ອງນ້ຳສາທາລະນະຢູ່ສະວິດພັດຄັກສະອາດ. ກົບກໍສົງໄສນະທຸກຄົນ ກໍໄປຊອກຂໍ້ມູນມາວ່າ ປະເທດອິຕາລີນີ້ມີປະຊາກອນທັງໝົດ 59.3 ລ້ານຄົນທຸກຄົນ. ອັນນີ້ເປັນສະຖິຕິໃນປີ 2025 2026 ເນາະ ແລະ ປະຊາກອນໃນເມືອງມິລານນີ້ນະ ມີ 1,360,000 ກວ່າຄົນເນາະທຸກຄົນ. ແລະ ເຂດຢູ່ໃນຕົວເມືອງນີ້ນະ ລະແວກຕົວເມືອງດາວທາວມິລານນີ້ ມີ 6.5 ລ້ານຄົນທຸກຄົນ. ແຮງງານຂັ້ນຕ່ຳຢູ່ອິຕາລີນີ້ນະ ເຂົາເຈົ້າຈະໄລ່ເປັນຊົ່ວໂມງທຸກຄົນ 7 ຢູໂຣ ຫາ 9 ຢູໂຣຕໍ່ຊົ່ວໂມງ. ອັນນີ້ຢາກຮູ້ເດ້ນີ້ ສົງໄສກໍເລີຍຊອກຂໍ້ມູນເບິ່ງເນາະທຸກຄົນ. ລາຍໄດ້ຂັ້ນຕ່ຳຕໍ່ເດືອນນີ້ແມ່ນອັນ 800 ຢູໂຣ ຫາ 1,200 ຢູໂຣທຸກຄົນ. ຄືເງິນເດືອນທົ່ວໄປເນາະທຸກຄົນ ຄົນຢູ່ມິລານນີ້ນະ ຈະໄດ້ເດືອນລະປະມານ 1,500 ຢູໂຣ ຫາ 2,500 ຢູໂຣ. ອັນນີ້ເປັນເງິນເດືອນຂັ້ນຕ່ຳທຸກຄົນ ຂັ້ນຕ່ຳສຸດເລີຍ. ນັ້ນວ່າຂັ້ນຕ່ຳເຂົາເຈົ້າຍັງ 2,500 ຢູໂຣເນາະ. ໂອ້ໂຫ ຕອນນີ້ເວລາ 4 ໂມງເຄິ່ງທຸກຄົນ ອາກາດກະກຳລັງດີນະທຸກຄົນ ບໍ່ໜາວສ່ຳຢູ່ສະວິດເນາະ. ອັນນີ້ແມ່ນຟາເຣນໄຮ ແມ່ນ 58 ຟາເຣນໄຮທຸກຄົນ 14 ອົງສາ. ໂອ້ຍ ເວົ້າກໍຊິໄອທຸກຄົນ. ສວນສາທາລະນະເຂົາເຈົ້າຄັກເນາະ ຄົນກໍເອົາໝາມາແລ່ນມາຫຍັງ ເຫັນຄົນຈູງໝານີ້ເຕັມເລີຍເດ້. ເອົ້າ ທຸກຄົນ ຄລິບນີ້ຄືຊິດົນແລ້ວເນາະ ກົບກໍພາທຸກຄົນມາເລາະຢູ່ພາຍໃນຕົວເມືອງມິລານເນາະທຸກຄົນ. ຜູ້ໃດມາກໍຕ້ອງມາເດ້ ສະຖານທີ່ທີ່ຕາມກົບມາເນາະ. ຊື່ມັນກໍອ່ານຍາກທຸກຄົນ ແຕ່ວ່າໂບດໂຕທີໜຶ່ງຫັ້ນງາມແຮງເດ້ ແລະ ໂຕທີສອງທີ່ເຂົ້າໄປໃນໂບດ ອັນທາງຂ້າງໂບດນະ ໂຕມີແບຣນເນມອີ່ຫຍັງຕ່າງໆຫັ້ນນະ ໂຕນັ້ນກໍຄັກງາມ. ໂອ້ ອັນນີ້ມີນ້ຳພຸອີກເດ້ ແລ້ວກໍໂຕນີ້ເນາະ ພະລາຊະວັງເກົ່ານີ້ ປາສາດນີ້ ກໍງາມຄືກັນ. ເອົາ ເຈີກັນຄລິບໜ້າທຸກຄົນ ຄລິບນີ້ໜ້າຈະດົນລະ. ບາຍບາຍເດີທຸກຄົນ. ຖ້າຜູ້ໃດຢາກລ້ຽງເຂົ້າ ສາມາດເວັນໂມມາໄດ້ເນາະທຸກຄົນ ຫຼືຢາກມານີແກມເຂົ້າໄດເລັກກົບກໍໄດ້ ມີແຕ່ທັກມາຢູ່ໃນເຟສບຸກ. ຜູ້ໃດຢາກເວັນໂມກະນີ້ ແລ້ວກະເຊວ. ບາຍບາຍທຸກຄົນ. ຊິໄອ ອົມຢາແທ້ອົມວ່າກໍຍັງຊິໄອຄືເກົ່າທຸກຄົນ. ບາຍບາຍທຸກຄົນ. ປິດຄລິບແລ້ວເນາະທຸກຄົນ. ອັນນີ້ຈະເປັນວົງວຽນໃຈກາງເມືອງມິລານເລີຍທຸກຄົນ. ເອົາອີກໜ້ອຍໜຶ່ງ ອັນນີ້ຖ່າຍໃຫ້ທຸກຄົນເບິ່ງ. ໄດ້ຫາກະເຫັນວົງວຽນເນາະ. ນີ້ເດ້ໃຈກາງເມືອງມິລານ. ມິລາໂນ. ນີ້ ເອົາ ບາຍບາຍ ໄປພ້ອມຢູ່ນີ້ທຸກຄົນ. ພຸ້ນນະ ລົດໄຟກໍອ້ອມເລີຍ. ອໍ ມີລາງລົດໄຟອີກ. ຄັກວ່າ. ບາຍບາຍທຸກຄົນ. ບາຍບາຍເດີທຸກຄົນ.